ລັດຖະມົນຕີກະຊວງກະສິກຳ ແລະ ປ່າໄມ້ ຊີ້ແຈງການຂຶ້ນທະບຽນອອກໃບຕາດິນບໍ່ໄດ້ຕາມແຜນການ ແມ່ນຍ້ອນຫຼາຍສາເຫດ, ເຊິ່ງປັດຈຸບັນສາມາດຂຶ້ນທະບຽນອອກໃບຕາດິນໃນທົ່ວປະເທດປະມານ 70.4% ຂອງສຳມະໂນຕອນດິນໃນທົ່ວປະເທດ. ທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ປ່າໄມ້ ໄດ້ຊີ້ແຈງຕໍ່ຄຳຊັກຖາມຂອງສະມາຊິກສະພາແຫ່ງຊາດ ໃນວັນທີ 10 ມິຖຸນາຜ່ານມາວ່າ, ສາເຫດທີ່ເປັນຂໍ້ຄົງຄ້າງເຮັດໃຫ້ການຂຶ້ນທະບຽນອອກໃບຕາດິນບໍ່ໄດ້ຕາມແຜນ ຍ້ອນການມອບວຽກຂຶ້ນທະບຽນອອກໃບຕາດິນໃຫ້ເມືອງຍັງບໍ່ທັນສຳເລັດ ຫຼື ເມືອງທີ່ສຳເລັດແລ້ວຍັງບໍ່ທັນມອບຂໍ້ມູນສຳນວນທີ່ດິນ, ຂະບວນການອອກໃບຕາດິນຮຽກຮ້ອງໃຫ້ມີເຈົ້າຂອງທີ່ດິນຂ້າງຄຽງຮັບຮູ້ ແລະ ຢັ້ງຢືນນຳ, ເຊິ່ງໃຊ້ເວລາໃນການເຂົ້າຮ່ວມ ແລະ ບາງຄັ້ງບໍ່ສາມາດຕິດຕາມຫາເຈົ້າຂອງດິນຂ້າງຄຽງໄດ້, ອັນເປັນສາເຫດໃຫ້ຊັກຊ້າໃນການອອກໃບຕາດິນ. ການຈັດສັນທີ່ດິນຂັ້ນເມືອງ ແລະ ຂັ້ນບ້ານຍັງບໍ່ທັນສຳເລັດ, ບໍ່ທັນກຳນົດເຂດສະຫງວນ, ເຊິ່ງເຮັດໃຫ້ຂະບວນການອອກໃບຕາດິນຕ້ອງໄດ້ລໍຖ້າໃຫ້ພະນັກງານໂຍທາທິການ ແລະ ຂົນສົ່ງ ຈັດເວລາເຂົ້າຮ່ວມນຳ ເພື່ອກຳນົດເຂດສະຫງວນ. ພະນັກງານຜູ້ທີ່ຈັດຕັ້ງປະຕິບັດວຽກງານຕົວຈິງແມ່ນມີຄວາມຕ້ອງການເປັນຈຳນວນຫຼາຍ, ແຕ່ຕົວຈິງໃນຂັ້ນເມືອງຍັງມີຈຳກັດທາງດ້ານປະລິມານ ແລະ ຄຸນນະພາບ, ຍັງມີຈຳນວນໜຶ່ງຂາດຄວາມຮັບຜິດຊອບ ເຮັດໃຫ້ມີຫາງສຽງ ແລະ ປາກົດການຫຍໍ້ທໍ້ໃນສັງຄົມ. ທີ່ດິນທີ່ຍັງເຫຼືອໃນການຂຶ້ນທະບຽນອອກໃບຕາດິນ ແມ່ນເປັນດິນກະສິກຳ ແລະ ມີຂະໜາດໃຫຍ່ ເຊິ່ງຕ້ອງໃຊ້ເວລາສຳຫຼວດວັດແທກຫຼາຍ ແລະ ຕ້ອງໄດ້ຮັບການຮ່ວມມືຈາກອົງການປົກຄອງທ້ອງຖິ່ນ, ໂດຍສະເພາະຂັ້ນບ້ານ ໃນການນຳພາປະສິດທິພາບຂອງການສຳຫຼວດວັດແທກ ແລະ ການຂຶ້ນທະບຽນອອກໃບຕາດິນຂອງໜ່ວຍງານ ໂຄງການຂັ້ນເມືອງເຮັດບໍ່ທັນໄດ້ດີເທົ່າທີ່ຄວນ. ບາງເມືອງບໍ່ສາມາດປະຕິບັດໄດ້ຮອດໜຶ່ງຕອນຕໍ່ວັນ, ແຕ່ບາງເມືອງສາມາດປະຕິບັດໄດ້ 10 ກວ່າຕອນຕໍ່ວັນ. ງົບປະມານພາຫະນະ, ເຄື່ອງມື ແລະ ອຸປະກອນຮັບໃຊ້ ເຖິງວ່າມີການຈັດສັນໃຫ້ ແລະ ມີໂຄງການກູ້ຢືມ, ແຕ່ບໍ່ທັນພຽງພໍ ແລະ ຂັ້ນຕອນການນຳໃຊ້ຍັງຫຍຸ້ງຍາກບໍ່ທ່ວງທັນເວລາ. ທ່ານ ລິນຄຳ ດວງສະຫວັນ ກ່າວຕື່ມວ່າ ແຜນການຕໍ່ໜ້າມອບໃຫ້ພະແນກກະສິກຳ ແລະ ສິ່ງແວດລ້ອມຂັ້ນແຂວງ ເປັນເຈົ້າການປະສານສົມທົບກັບພາກສ່ວນທີ່ກ່ຽວຂ້ອງຂັ້ນແຂວງ, ຂັ້ນເມືອງ ແລະ ຂັ້ນບ້ານ ດຳເນີນການໂຄສະນາເຜີຍແຜ່ຄຳສັ່ງສະບັບເລກທີ 20/ນຍ ລົງວັນທີ 5 ພະຈິກ 2024 ແລະ ຄຳແນະນຳກ່ຽວກັບວຽກງານດັ່ງກ່າວຢູ່ໃນຂັ້ນທ້ອງຖິ່ນ ເພື່ອຮັບຮູ້ ແລະ ເຂົ້າໃຈໃນການຈັດຕັ້ງໃຫ້ໄດ້ຮັບຜົນດີ, ພ້ອມທັງແຕ່ງຕັ້ງຄະນະຮັບຜິດຊອບສະເພາະເພື່ອຊຸກຍູ້ຕິດຕາມປະເມີນຜົນການຈັດຕັ້ງປະຕິບັດວຽກງານດັ່ງກ່າວ, ກວດກາຄືນແຜນຈັດສັນທີ່ດິນຂັ້ນເມືອງ ແລະ ບ້ານໃນໄລຍະຜ່ານມາ ເພື່ອສະເໜີສະພາປະຊາຊົນແຂວງຮັບຮອງກ່ອນການຮັບຮູ້ສິດນຳໃຊ້ທີ່ດິນໃນເຂດທີ່ດິນປ່າໄມ້, ປັບປຸງກົນໄກປະສານງານລະຫວ່າງຂະແໜງການຂັ້ນສູນກາງ ແລະ ລະຫວ່າງສູນກາງກັບທ້ອງຖິ່ນ ກ່ຽວກັບການຄຸ້ມຄອງປົກປັກຮັກສາປ່າໄມ້ ແລະ ທີ່ດິນປ່າໄມ້, ການຮັບຮູ້ສິດນຳໃຊ້ທີ່ດິນໃນເຂດທີ່ດິນປ່າໄມ້ໃຫ້ກົມກ່ຽວ. ມາຮອດປັດຈຸບັນສາມາດຂຶ້ນທະບຽນອອກໃບຕາດິນທົ່ວປະເທດທັງໝົດ 2 ລ້ານກວ່າຕອນ ຫຼື ເທົ່າກັບ 70.4% ຂອງສຳມະໂນຕອນດິນທົ່ວປະເທດ. ໃນນັ້ນປີ 2021 ຫາ 2024 ໄດ້ສຳເລັດຂຶ້ນທະບຽນອອກໃບຕາດິນໄດ້ທັງໝົດ 615,244 ຕອນ, ເທົ່າກັບ 38.4% ຂອງແຜນການ 5 ປີ. ສຳລັບປີ 2025 ສູ້ຊົນອອກໃບຕາດິນໃຫ້ໄດ້ 300,000 ຕອນ, ໃນນັ້ນເຂດໂຄງການ 236,280 ຕອນ ແລະ ເຂດນອກໂຄງການ 63,720 ຕອນ, ໄດ້ມອບໃຫ້ບັນດາແຂວງ ແລະ ເມືອງຕາມຂໍ້ຕົກລົງ. ມາຮອດເດືອນພຶດສະພາ 2025 ແມ່ນສາມາດຂຶ້ນທະບຽນອອກໃບຕາດິນໄດ້ 50,731 ຕອນ ຫຼື 17% ຂອງແຜນການ ແລະ ສຳເລັດການສຳຫຼວດວັດແທກ ແລະ ຍັງລໍຖ້າອະນຸມັດໃບຕາດິນຈຳນວນ 38,490 ຕອນ. ການຈັດຕັ້ງຜັນຂະຫຍາຍມະຕິເລກທີ 57/ຄປຈ ກ່ຽວກັບຮັບຮູ້ສິດນຳໃຊ້ທີ່ດິນໃນເຂດທີ່ດິນປ່າໄມ້ ໄດ້ຄົ້ນຄວ້າກຳນົດເງື່ອນໄຂ ແລະ ອອກຄຳແນະນຳເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດກ່ຽວກັບວຽກງານດັ່ງກ່າວ. ເປັນຕົ້ນ ສຳເລັດ ແລະ ຮັບຮອງແຜນການດຳເນີນງານກ່ຽວກັບການຮັບຮູ້ສິດນຳໃຊ້ທີ່ດິນໃນເຂດທີ່ດິນປ່າໄມ້ໃນໄລຍະ 5 ປີ 2025 ຫາ 2030, ໄດ້ອອກຄຳແນະນຳກ່ຽວກັບການຈັດຕັ້ງປະຕິບັດຄຳສັ່ງວ່າດ້ວຍການຮັບຮູ້ສິດນຳໃຊ້ທີ່ດິນໃນເຂດທີ່ດິນປ່າໄມ້, ສຳເລັດການສ້າງ ແລະ ປັບປຸງສາມຄູ່ມືທີ່ເປັນເຄື່ອງມືສະໜັບສະໜູນໃນການຈັດຕັ້ງປະຕິບັດວຽກງານການຮັບຮູ້ສິດນຳໃຊ້ທີ່ດິນໃນເຂດທີ່ດິນປ່າໄມ້ຄື ຄູ່ມືປະຊາສຳພັນ, ແລະ ເຜີຍແຜ່ຄູ່ມືເສີມຂະຫຍາຍສິດເປັນເຈົ້າ ແລະ ຄູ່ມືບົດບາດຍິງຊາຍ, ອອກແຈ້ງການເພື່ອເປັນບ່ອນອີງໃຫ້ກັບອົງການປົກຄອງທ້ອງຖິ່ນ ໃນການຮັບຮູ້ສິດນຳໃຊ້ທີ່ດິນໃນ 3,167 ບ້ານ, ຄາດຄະເນສຳມະໂນຕອນດິນຈຳນວນ 680,000 ຕອນ, ສຳເລັດການຮັບຮອງ ແລະ ປະກາດໃຊ້ຄູ່ມືຄຳແນະນຳວິຊາການ ກ່ຽວກັບການສ້າງແຜນຈັດສັນທີ່ດິນຂັ້ນເມືອງ ແລະ ບ້ານ ເພື່ອເປັນບ່ອນອີງໃນການກຳນົດປະເພດທີ່ດິນ ແລະ ການຮັບຮູ້ສິດ, ສຳເລັດການກຳນົດເງື່ອນໄຂໃນການຮັບຮູ້ສິດການນຳໃຊ້ທີ່ດິນໃນເຂດທີ່ດິນປ່າໄມ້ ໂດຍຂຶ້ນທະບຽນອອກໃບຕາດິນທີ່ດິນປຸກສ້າງ ແລະ ທີ່ດິນກະສິກຳຖາວອນ ແລະ ໃບຢັ້ງຢືນການນຳໃຊ້ທີ່ດິນໃນເຂດປ່າໄມ້.